ຕອນນີ້ກໍຄືເລີ່ມການກິນເຂົ້າເນາະ ກັບຄອບຄົວ. ເອົາຫາໄກ່ພໍ່ໄກ່ແມ່ມາແລ້ວ ບໍ່ໄດ້ຫາໄກ່ກິນ ເອົາກິນກ່ອນ. ມາເດີ ບໍ່ມີຄົນກິນນຳເນາະ ສອງຄົນກິນໜຶ່ງ. ໃກ້ພຸ້ນເນາະ. ມາເດີທຸກຄົນ ຕ້ອງເອົານ້ຳກ່ອນ. ນີ້ ຂາມັນນີ້ນະ. ນ້ຳກາງເນາະ. ນ້ອງນະ ທອດເຂົ້າມາ ມັນນ້ອຍຈ້ະ ນ້ອຍ. ກິນສອງຄົນບໍ່ແຊບເນາະ. ແຕ່ວ່າກໍພູມໃຈ ຈະໄດ້ກິນຂາໄກ່ກັບອີ່ພໍ່ສອງຄົນ.